ມ່ວນຢູ່ບໍ່ ໄປເຮັດວຽກ ມ່ວນຢູ່ບໍ່ນ້ອງ? ກໍມ່ວນຢູ່. ມ່ວນຢູ່ ມ່ວນແຕ່ບໍ່ມີເງິນ. ແມ່ນ ບໍ່ມີເງິນກິນເຂົ້າ. ບໍ່ມີເງິນຊິກິນເຂົ້າ. ໂອ້ ດີແຕ່ FC ເພິ່ນໃຫ້ເນາະ. ແມ່ນ. ດີໃຈຢູ່ບໍ່ນ້ອງ? ດີໃຈ. ດີໃຈເນາະ. ໂອ້ ນ້ອງຊິໄປຊື້ໂທລະສັບບໍ່ ເງິນນີ້? ອໍ ນ້ອງເພິ່ນວ່າຊິໄປຊື້ໂທລະສັບພີ່ນ້ອງເອີຍເນາະ ໃນລາຄາ 1,900,000 FC ໃຫ້ແມ່ນບໍ່? ແມ່ນ. ເອົາ ກະດີໃຈນຳນ້ອງເນາະ ກະນ້ອງຊິໄປຊື້ໂທລະສັບພີ່ນ້ອງ. ໂອ້ຍ ກະດີໃຈນຳນ້ອງຢູ່. ຂອບໃຈເພິ່ນເປັນຢູ່ບໍ່ນ້ອງ? ຂອບໃຈເພິ່ນເປັນບໍ່? ອວຍພອນເພິ່ນເປັນບໍ່? ເອົາ ເວົ້າ ອ້າຍຖ່າຍຄລິບຢູ່ເດ້ນີ້. ສະບາຍດີ ສະບາຍດີ FC ຝັ່ງລາວຝັ່ງໄທເນາະພີ່ນ້ອງເນາະ. ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວໄທບ້ານນາ Channel ຄືເກົ່າລະພີ່ນ້ອງເນາະ. ມື້ນີ້ບ່າວໄທຊິມາແຈ້ງຂ່າວດີໃຫ້ນ້ອງສາວເບວເນາະພີ່ນ້ອງເນາະ. ເພາະວ່າມີ FC ທາງພຸ້ນລະ ທາງຢູ່ປະເທດອາເມລິກາພຸ້ນລະເນາະພີ່ນ້ອງເນາະ. ເພາະວ່າເພິ່ນໄດ້ໂອນເງິນມາໃຫ້ບ່າວຜູ້ໄທເນາະ ໃຫ້ໄປສະພານບຸນໃຫ້ນ້ອງສາວເບວພີ່ນ້ອງ. ເພາະວ່ານ້ອງສາວເບວເພິ່ນຢາກໄດ້ເງິນຊື້ໂທລະສັບໃໝ່ເນາະພີ່ນ້ອງ. ແຕ່ຕອນນີ້ບ່າວຜູ້ໄທກະໄດ້ໄປຖອນເງິນມາລຽບຮ້ອຍແລ້ວພີ່ນ້ອງເນາະ. ກະບ່າວຜູ້ໄທຊິໂອນໃຫ້ນ້ອງສາວເບວພີ່ນ້ອງ. ດຽວບ່າວຜູ້ໄທຊິໂທຫານ້ອງສາວເບວເນາະພີ່ນ້ອງ. ເພາະວ່ານ້ອງສາວເບວເພິ່ນບໍ່ໄດ້ຢູ່ບ້ານພີ່ນ້ອງເນາະ. ເພາະວ່ານ້ອງສາວເບວນີ້ເພິ່ນລົງໄປເຮັດວຽກຢູ່ສະຫວັນເນາະພີ່ນ້ອງ. ໄປເຮັດວຽກ ໄປຕັດຫຍິບເນາະພີ່ນ້ອງ ຢູ່ສະຫວັນ. ແລະມີ FC ເພິ່ນກະຍັງຄິດຮອດຄິດເຖິງນ້ອງຢູ່ເນາະ ແລ້ວກະໄດ້ເອົາເງິນໃຫ້ນ້ອງຊື້ໂທລະສັບໃໝ່ເນາະພີ່ນ້ອງ. ເພາະວ່າໂທລະສັບເກົ່າມັນໃຊ້ບໍ່ດີເນາະພີ່ນ້ອງ. ແລ້ວກະເພິ່ນກະສົງສານເນາະພີ່ນ້ອງ. ກະຂອບໃຈທາງອ້າຍໃຫຍ່ເຮົາທາງຢູ່ອາເມລິກາເນາະພີ່ນ້ອງເນາະ. ຊຸດກ່ອນນີ້ເພິ່ນກະເອົາເງິນໃຫ້ແມ່ຂອງນ້ອງເບວແລ້ວພີ່ນ້ອງເນາະ. ບ່າວຜູ້ໄທກະໄດ້ໄປມອບໃຫ້ແລ້ວເນາະ. ແຕ່ວ່າຊຸດນີ້ເພິ່ນກະເອົາເງິນໃຫ້ນ້ອງເບວຊື້ໂທລະສັບອີກພີ່ນ້ອງເນາະ 1,900,000 ເນາະພີ່ນ້ອງ. ເພາະວ່ານ້ອງສາວເບວວ່າເອົາສ່ຳພໍໃຊ້ໄດ້ເນາະ ເອົາໃນງົບລາຄາພໍໃຊ້ໄດ້ ແຕ່ວ່າເພິ່ນກະເອົາໃຫ້ສ່ຳນັ້ນເນາະພີ່ນ້ອງເນາະ. ກະຂອບອົກຂອບໃຈທາງອ້າຍໃຫຍ່ທາງເມກາເດີ ອ້າຍເພິ່ນເນາະ. ຂໍໃຫ້ຢູ່ດີມີແຮງເນາະ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ລ່ຳໃຫ້ລວຍເນາະພີ່ນ້ອງເນາະ. ເດີນທາງປອດໄພເນາະພີ່ນ້ອງເນາະ. ດຽວບ່າວໄທຊິໂທຫານ້ອງເນາະພີ່ນ້ອງ. ຕອນນີ້ຕິດແລ້ວພີ່ນ້ອງເອີຍ ບ່າວໄທໄດ້ໂທຫານ້ອງເນາະພີ່ນ້ອງເນາະ. ບໍ່ຮູ້ວ່ານ້ອງເພິ່ນວ່າງຫຼືບໍ່. ຮາໂຫຼ ສະບາຍດີນ້ອງເບວ. ສະບາຍດີ. ໂອ້ ສັນຍານດີຢູ່ເນາະ. ເຮັດຫຍັງຢູ່ນ້ອງ? ມາແຕ່ວຽກ. ອໍ ມາແຕ່ວຽກ. ຄືຄ່ອຍໆ ສຽງຄ່ອຍໆແທ້ນ້ອງ. ງາມແທ້. ຄືງາມແທ້ນ້ອງ. ບ່າວໂກ້ຍວ່າຄືງາມແທ້. ຍັງເຮັດວຽກຢູ່ບໍ່? ຫຶ? ເຮັດວຽກຢູ່? ບໍ່ແມ່ນ. ບ່າວໂກ້ຍວ່າຄືງາມແທ້ນ້ອງ. ໄດ້ຍິນບໍ່ນ້ອງ? ອໍ ພັກວຽກແລ້ວຕິ? ແມ່ນ. ອໍ ພັກວຽກ. ຮູ້ແລ້ວຕິວ່າ ໂອ້ ສັນຍານບໍ່ຢາກດີພີ່ນ້ອງເອີຍ. ໜ້າຈະແມ່ນສັນຍານຂອງບ່າວຜູ້ໄທລະພີ່ນ້ອງ ເພາະວ່າຕອນນີ້ບ່າວຜູ້ໄທຢູ່ທີ່ເຊໂປນເນາະພີ່ນ້ອງ. ບ່າວຜູ້ໄທຢູ່ເຊໂປນເນາະພີ່ນ້ອງ ແລະມັນຊິບໍ່ມີສັນຍານຢູ່ນີ້. ບ່າວຜູ້ໄທອອກມາຢູ່ເຂດນີ້ລະ ຢູ່ເຂດຊົນນະບົດເນາະ ຢູ່ເມືອງເຊໂປນພີ່ນ້ອງ ອອກມາຖ່າຍຄລິບ. ສັນຍານບໍ່ດີພີ່ນ້ອງເອີຍ ສັນຍານຂອງບ່າວຜູ້ໄທນີ້ແຫຼະ ເພາະວ່າບ່າວຜູ້ໄທຢູ່ນອກເນາະ. ໂອ້ ວາງຊ້ຳ ບໍ່ໄດ້ຊ້ຳພີ່ນ້ອງ ດຽວໂທໃໝ່ເນາະພີ່ນ້ອງ. ໂທໃໝ່ອີກພີ່ນ້ອງ. ຕອນນີ້ບ່າວຜູ້ໄທກໍຢູ່ເຊໂປນພີ່ນ້ອງເນາະ ຢູ່ນີ້ລະ ຢູ່ເຂດຊົນນະບົດນີ້. ເອີ ບໍ່ໄດ້ລະບາດນີ້ ສັນຍານຂອງບ່າວຜູ້ໄທບໍ່ດີພີ່ນ້ອງ ເພາະວ່າຢູ່ນີ້ມັນບໍ່ມີສັນຍານປານໃດເນາະ ສັນຍານບໍ່ຢາກແຮງພີ່ນ້ອງ. ສັນຍານບໍ່ຢາກແຮງ ດຽວໂທໃໝ່ຈັກໜ່ອຍເນາະພີ່ນ້ອງ. ດຽວບ່າວຜູ້ໄທຈະໂທໃໝ່ເນາະພີ່ນ້ອງ. ບ່າວຜູ້ໄທຊິໂອນໃຫ້ນ້ອງໄປຊື້ໂທລະສັບເນາະ ເພາະວ່າ FC ເພິ່ນໃຫ້ຊື້ໂທລະສັບເນາະພີ່ນ້ອງ. ນ້ອງເພິ່ນກະບໍ່ໄດ້ຢູ່ບ້ານພີ່ນ້ອງເອີຍ ແຕ່ວ່າຊິໂອນໃຫ້ນ້ອງເອົາເນາະພີ່ນ້ອງ. ກະ FC ເພິ່ນກະເຫັນໃຈ ແລ້ວກະອີ່ຕົນນ້ອງສາວເພິ່ນເນາະ ແລ້ວກະແມ່ເພິ່ນກະຢູ່ເຮືອນຄົນດຽວພີ່ນ້ອງເນາະ. ແລ້ວກະນ້ອງເບວກະໄດ້ໄປເຮັດວຽກຢູ່ສະຫວັນນະເຂດເນາະພີ່ນ້ອງເນາະ ຢູ່ນະຄອນໄກສອນພົມວິຫານພີ່ນ້ອງ ເພື່ອຈະຫາເງິນມາຊື້ເຂົ້າໃຫ້ແມ່ເນາະພີ່ນ້ອງ. ກະຈຳເປັນໄດ້ໄປຫາເນາະພີ່ນ້ອງ ເພາະວ່າຢູ່ໃນບ້ານນ້ອງກະບໍ່ມີບ່ອນຮັບຈ້າງເນາະພີ່ນ້ອງເນາະ ກະຈຳເປັນໄດ້ໄປຫາພີ່ນ້ອງເນາະ ແຍກທາງກັນກັບແມ່ເນາະ. ກະດີແຕ່ມີຜູ້ໃຫຍ່ໃຈດີເພິ່ນເຫັນໃຈເນາະພີ່ນ້ອງເນາະ ເພິ່ນກະຊື້ໂທລະສັບໃຫ້ພີ່ນ້ອງເອີຍ. ໂອ້ຍ ກະດີໃຈນຳນ້ອງສາວເບວເນາະພີ່ນ້ອງເນາະ. ບ່າວຜູ້ໄທໂທໃໝ່ກ່ອນພີ່ນ້ອງ. ນີ້ຮະ ໂອ້ຍ ຈັ່ງໃດເນາະ ຄືວ່າສັນຍານອ້າຍບໍ່ແຮງ. ຈັກແຫຼະ. ອ້າຍຢູ່ເມືອງເຊໂປນພີ້ ມັນບໍ່ຢາກແຮງ ອ້າຍຢູ່ນອກພີ້. ຢູ່ກັບໃຜນ້ອງ? ອໍ ກິນເຂົ້າແລ້ວບໍ່? ອໍ ກິນແລ້ວເນາະ. ມ່ວນຢູ່ບໍ່ ໄປເຮັດວຽກ ມ່ວນຢູ່ບໍ່ນ້ອງ? ກໍມ່ວນຢູ່. ມ່ວນຢູ່ ມ່ວນແຕ່ບໍ່ມີເງິນ. ແມ່ນ ບໍ່ມີເງິນກິນເຂົ້າ. ບໍ່ມີເງິນຊິກິນເຂົ້າ. ໂອ້ ດີແຕ່ FC ເພິ່ນໃຫ້ເນາະ. ແມ່ນ. ດີໃຈຢູ່ບໍ່ນ້ອງ? ດີໃຈ. ດີໃຈເນາະ. ໂອ້ ນ້ອງຊິໄປຊື້ໂທລະສັບບໍ່ ເງິນນີ້? ອໍ ນ້ອງເພິ່ນວ່າຊິໄປຊື້ໂທລະສັບພີ່ນ້ອງເອີຍເນາະ ໃນລາຄາ 1,900,000 FC ໃຫ້ແມ່ນບໍ່? ແມ່ນ. ເອົາ ກະດີໃຈນຳນ້ອງເນາະ ກະນ້ອງຊິໄປຊື້ໂທລະສັບພີ່ນ້ອງ. ໂອ້ຍ ກະດີໃຈນຳນ້ອງຢູ່. ຂອບໃຈເພິ່ນເປັນຢູ່ບໍ່ນ້ອງ? ຂອບໃຈເພິ່ນເປັນບໍ່? ອວຍພອນເພິ່ນເປັນບໍ່? ເອົາ ເວົ້າ ອ້າຍຖ່າຍຄລິບຢູ່ເດ້ນີ້. ຮະ? ອ້າຍຖ່າຍຄລິບຢູ່ເດ້ນ້ອງ ເອົາຄລິບເດ້ນີ້. ຮະ? ເວົ້າບໍ່ເປັນບໍ່? ແມ່ນ ເວົ້າບໍ່ເປັນ. ໂອ້ ເວົ້າບໍ່ຖືກ ດີໃຈແຮງ. ເວົ້າບໍ່ຖືກ ດີໃຈແຮງເນາະ. ເອົາ ນ້ອງເພິ່ນວ່າອວຍພອນບໍ່ເປັນເນາະ. ມື້ໃດຊິກັບມາ ຊິມາບ້ານມື້ໃດ? ມື້ໃດຊິມາບ້ານນ້ອງ? 11. ໂອ້ ເດືອນ 11 ພຸ້ນນະ. ແມ່ນ. ສັນຍານກະບໍ່ຢາກແຮງປານໃດພີ່ນ້ອງເອີຍ ສັນຍານຂອງບ່າວຜູ້ໄທລະບໍ່ຢາກແຮງ. ຊິນ້ອງເຊົ່າຫ້ອງຢູ່ບໍ່ນ້ອງ? ແມ່ນ. ຢູ່ຈັກຄົນ? ນອນກະເຕັມແລ້ວ. ໂອ້ ຫ້ອງນອນກະເຕັມແລ້ວ. ໂອ້ ໄດ້ແລ້ວບໍ່ເງິນເດືອນຫະ ໄປເຮັດວຽກຫະ ໄດ້ແລ້ວບໍ່? ຍັງ ເຮັດຍັງບໍ່ຮອດເດືອນ. ໂອ້ ເຮັດຍັງບໍ່ຮອດເດືອນເນາະ. ໄດ້ເບິ່ງຢູ່ບໍ່ຄລິບແມ່ຂອງນ້ອງ ອ້າຍໄປຖ່າຍຫະ ໄດ້ເບິ່ງຢູ່ບໍ່? ຄລິບໃຜ? ຄລິບແມ່ຂອງນ້ອງຫະ ນ້ອງໄດ້ເບິ່ງຢູ່ບໍ່ ຄລິບແມ່ນ້ອງຫະ? ເບິ່ງ ເຫັນບໍ່ ແມ່ເວົ້າວ່າຄິດຮອດ ຄິດຮອດເຈົ້າ. ເຫັນ. ແມ່ເຈົ້າວ່າບາງທີກໍໄຫ້ນຳໄດ໋ ແມ່ເຈົ້າວ່າຄິດຮອດເຈົ້າ. ເອົາ ອ້າຍຊິວາງສາຍກ່ອນເດີນ້ອງເດີ ດຽວອ້າຍຊິໂອນເງິນໃຫ້ເດີ ແລ້ວຊິສົ່ງໃຫ້ນ້ອງເດີ ເຫັນບໍ່? ດຽວອ້າຍຊິໂອນໃຫ້ ແລ້ວຈັ່ງອ້າຍຊິສົ່ງໃຫ້ນ້ອງເນາະ. ຂອບໃຈ FC ແດ່ ຂອບໃຈເພິ່ນແດ່. ຂອບໃຈຫຼາຍໆເດີ ທີ່ໂອນເງິນໃຫ້ນ້ອງ ວ່າຊີ້. ບາຍບາຍ FC ແດ່ນ້ອງ ບາຍບາຍ FC ແດ່. ພີ່ນ້ອງ ບາຍບາຍເດີ ນ້ອງເພິ່ນ ພໍດີບ່າວໄທຊິໂອນເງິນໃຫ້ນ້ອງກ່ອນເນາະ ພີ່ນ້ອງເນາະ. ດຽວບ່າວໄທຊິໂອນເງິນໃຫ້ນ້ອງເນາະ ພີ່ນ້ອງເນາະ. ດຽວຊິໂອນເງິນໃຫ້ນ້ອງກ່ອນ ພີ່ນ້ອງ. ຕອນນີ້ບ່າວໄທກຳລັງຊິໂອນເງິນໃຫ້ນ້ອງເນາະ ພີ່ນ້ອງເນາະ ໃຫ້ນ້ອງເພິ່ນຊື້ໂທລະສັບພໍໃຊ້ໄດ້ເນາະ ພີ່ນ້ອງເນາະ. ລາຄາໃນພໍໃຊ້ໄດ້ 1,900,000 ເນາະ ພີ່ນ້ອງ 1,900,000 ພີ່ນ້ອງ. ຊື້ໂທລະສັບ ບໍ່ໄດ້ນະ ໂທລະສັບ. ຊື້ໂທລະສັບ ພີ່ນ້ອງ. 1,900,000 ພີ່ນ້ອງ. ສັນຍານຄືຊິບໍ່ແຮງ ພີ່ນ້ອງເອີຍ. ໂອ້ຍ ບໍ່ມີສັນຍານ ພີ່ນ້ອງ. ຢືນຢັນໃໝ່ອີກ ເອົ້າ ແປດ ບໍ່ໄດ້ພີ່ນ້ອງ ບໍ່ໄດ້ແລ້ວພີ່ນ້ອງ 1,900,000 ເນາະພີ່ນ້ອງ. ຊື້ໂທລະສັບໃຫ້ນ້ອງເບວເນາະພີ່ນ້ອງ ສຳເລັດເດີພໍ່ແມ່ພີ່ນ້ອງເນາະ ຫຼືວ່າ FC ຜູ້ທີ່ຊ່ວຍເຫຼືອນ້ອງເນາະພີ່ນ້ອງ. ກະບ່າວຜູ້ໄທກະໄດ້ໂອນໃຫ້ນ້ອງແລ້ວ ຊື້ໂທລະສັບເນາະພີ່ນ້ອງເນາະ. ສຳເລັດແລ້ວເດີພໍ່ແມ່ພີ່ນ້ອງ. ພີ່ນ້ອງ ບ່າວຜູ້ໄທກະໄດ້ໂອນສຳເລັດແລ້ວພີ່ນ້ອງເນາະ ໂອນເງິນໃຫ້ນ້ອງສຳເລັດ. ກະມີແຕ່ໃຫ້ນ້ອງເພິ່ນໄປຊື້ເອງເນາະພີ່ນ້ອງ. ນີ້ 1,900,000 ພີ່ນ້ອງ. ກະຂອບອົກຂອບໃຈທາງຜູ້ໃຫຍ່ໃຈດີຫັ້ນລະພີ່ນ້ອງເນາະ ຫຼືວ່າ FC ເນາະ ຜູ້ຢູ່ ໂອ້ ເພິ່ນກະຢູ່ໄກເນາະພີ່ນ້ອງ ຢູ່ເມກາພຸ້ນລະພີ່ນ້ອງ. ເພິ່ນກະບໍ່ໃຫ້ອອກຊື່ເນາະ ເພິ່ນເນາະພີ່ນ້ອງ ມີແຕ່ເພິ່ນວ່າໃຫ້ໄປມອບໃຫ້ນ້ອງເບວເລີຍເນາະ ໂອນໃຫ້ນ້ອງເບວເລີຍພີ່ນ້ອງເອີຍເນາະ. ກະຄລິບນີ້ກະຊິພຽງສ່ຳນີ້ລະພີ່ນ້ອງເນາະ. ບ່າວໄທກະຊິຂໍປິດຄລິບເລີຍພີ່ນ້ອງເນາະ. ຄລິບໜ້າເຈີກັນໃໝ່ເດີພໍ່ແມ່ພີ່ນ້ອງເນາະ. ຝາກ FC ກົດໄລກົດແຊກົດຕິດຕາມທາງຊ່ອງ YouTube ບ່າວຜູ້ໄທບ້ານນາ Channel ເດີພໍ່ແມ່ພີ່ນ້ອງເນາະ. ບາຍບາຍພີ່ນ້ອງ ເຈີກັນຄລິບໜ້າເດີ.